ເທຣດໄລຍະເວລາສັ້ນໆ ເນັ້ນເກັບກຳໄລເທື່ອລະໜ້ອຍຈາກການເຄື່ອນໄຫວຂອງລາຄາ. ມື້ໜຶ່ງເຂົ້າໄປເທຣດຫຼາຍຮອບ. ສຳລັບຮູບແບບການເທຣດແບບນີ້ ເຂົາຈະເອີ້ນວ່າເທຣດແບບສະກໍປິງ. ສຳລັບການເທຣດແບບນີ້ນີ້ ມັນເປັນການເທຣດທີ່ເອີ້ນໄດ້ວ່າຕ້ອງໃຊ້ສະມາທິສູງ ເພາະວ່າອາໄສຄວາມໄວເດ້ ແບບໄລຍະເວລາສັ້ນໆ ເຂົ້າໄປເທຣດເກັບເອົາ ໄດ້ກຳໄລແລ້ວກໍພັກເລີຍ ເຊົາເລີຍ. ສຳລັບການເທຣດຮູບແບບນີ້ນີ້ ມັນເໝາະກັບຄົນທີ່ມີເວລາເບິ່ງກາບ ເພາະວ່າມັນອາໄສໃນການລໍຈັງຫວະໃນການເຂົ້າອໍເດີ ເຮົາບໍ່ໄດ້ຖືແບບລາກຍາວຫັ້ນນະ ແຕ່ວ່າເຮົາເທຣດແບບພຽງແຕ່ສ່ຽວນາທີ 2-3 ນາທີ ຫຼືວ່າສ່ຽວວິນາທີເນາະ ຄືເທຣດ binary option. ສຳລັບການເທຣດແບບນີ້ທຸກຄົນເນາະ ທີ່ຈິງຂ້ອຍຄິດວ່າມັນກະມີຂໍ້ດີເດ້ ມີຂໍ້ດີຫຼາຍເລີຍເນາະ ສຳລັບຄົນທີ່ແບບ ເອີ້ນໄດ້ວ່າອາດຈະມີເວລາໃນການເຂົ້າໄປເບິ່ງກຣາຟເນາະ ລໍຈັງຫວະ ແລະ ແນ່ນອນແຫຼະ ມັນຈະບໍ່ໄດ້ເຂົ້າແບບທຸກອໍເດີເນາະ ບໍ່ໄດ້ເທຣດແບບຕະຫຼອດຫັ້ນນະ. ເຮົາມີຈັງຫວະ ມີອໍເດີທີ່ເຂົ້າຕາມເທັກນິກຂອງເຮົາ ເຮົາກະຈະເຂົ້າອໍເດີໄປເນາະ. ສຳລັບການເທຣດແບບນີ້ທຸກຄົນເນາະ ມັນກະຕ້ອງມີວິໄນສູງຫຼາຍເນາະ ຕ້ອງມີວິໄນສູງຫຼາຍ. ເພາະວ່າຫຍັງ? ຖ້າເຮົາເທຣດໄດ້ ເຮົາບໍ່ຢຸດ ເຮົາໄປຕໍ່ນີ້ ເຂົາບໍ່ໄດ້ເອີ້ນວ່າການເທຣດແບບສະກໍປິງແລ້ວເນາະ. ມັນເປັນຮູບແບບການເທຣດຮູບແບບໃໝ່ແລ້ວເນາະ. ກະແນ່ນອນ ເຮົາຕ້ອງມີວິໄນເນາະ ເທຣດໄດ້ກຳໄລແລ້ວກໍພັກເນາະ. ຂ້ອຍກະເຫັນຫຼາຍໆຄົນເທຣດແບບນີ້ ຂ້ອຍກະຊິຫັນມາເທຣດແບບນີ້ຄືກັນ. ໃນການເຂົ້າໄປເທຣດໃນຮອບໜຶ່ງນີ້ ບໍ່ຕ້ອງຢູ່ກັບມັນດົນເນາະ ບໍ່ຕ້ອງຢູ່ກັບກຣາຟດົນເກີນໄປ ຫຼືວ່າບໍ່ໄດ້ເທຣດແບບເບິດມື້ເບິດເວັນຫັ້ນນະ ເທຣດໄລຍະເວລາສັ້ນໆ ມັນກະເຮັດໃຫ້ມີກຳໄລເນາະ ມີກຳໄລ. ຂ້ອຍກະ ຕາມທີ່ຜ່ານມາກະເວີກເນາະ ເວີກເນາະ ລອງປ່ຽນມາແບບນີ້ກະເວີກ ກະພໍມີກຳໄລຢູ່ເນາະ. ແຕ່ກະຄືເວົ້າເນາະ ຕ້ອງໄດ້ໃຊ້ສະມາທິສູງ ຕ້ອງໃຊ້ສະມາທິສູງຫຼາຍ. ເພາະວ່າຫຍັງ? ເຮົາເຂົ້າໄປເບິ່ງກຣາຟເນາະ ແນ່ນອນ ເຮົາຕ້ອງລໍຈັງຫວະແບບມັນເປະແທ້ໆເນາະ ມັນເປະແທ້ໆ. ຄົນທີ່ລໍບໍ່ໄດ້ກໍອາດຈະຟ້າວ ຫຼືວ່າຄົນທີ່ບໍ່ມັກສະໄຕນີ້ກໍເທຣດໝົດມື້ໝົດເວັນ ຫຼືວ່າເຂົ້າແບບດົນໆຫັ້ນນະເນາະ ເຂົ້າແບບດົນໆ. ແຕ່ກະຫຼັກໆເນາະ ຕ້ອງອາໄສໃນການບໍລິຫານຕົ້ນທຶນຂອງເຮົາໄປນຳເນາະ. ເພາະວ່າບໍ່ມີຮູບແບບການເທຣດໃດ ຫຼືວ່າກົນລະຍຸດໃດທີ່ຈະ 100% ເນາະ ຖ້າເຮົາບໍ່ບໍລິຫານຕົ້ນທຶນຂອງເຮົາໃສ່ເນາະ. ຕົວນີ້ກະຖືວ່າສຳຄັນຫຼາຍເນາະ ໃນການບໍລິຫານເງິນເດ້. ຄືຂ້ອຍເອງອາດຈະພາດສອງສາມໄມ້ ແຕ່ວ່າອາດຈະໄປວິນໄມ້ໜຶ່ງ ໄມ້ໄດ້ກຳໄລນະ ເອີ້ນວ່າຄູນເງິນຂຶ້ນໄປແລ້ວແຫຼະເນາະ. ການຄູນເງິນກະເຂົາເອີ້ນວ່າການເທຣດແບບມາຕິງເກລເນາະ ສາຍແບບຄູນເງິນໄປນຳ. ສຳລັບສະກໍປິງທຸກຄົນເນາະ ກະເປັນອີກກົນລະຍຸດໜຶ່ງ ຫຼືວ່າຮູບແບບການເທຣດໜຶ່ງ ເທຣດແບບໄລຍະເວລາສັ້ນໆ ສັ້ນໆ ເອົາກຳໄລລະ ໂອເຄ ກຳໄລເທື່ອລະໜ້ອຍ ແຕ່ວ່າມື້ໜຶ່ງເຮົາເຂົ້າໄປເທຣດຫຼາຍຮອບ ເອົາຮອບລະໜ້ອຍ ຮອບລະໜ້ອຍ ຮອບລະໜ້ອຍເນາະ. ອັນນີ້ກໍເອີ້ນວ່າກົນລະຍຸດ ຫຼືວ່າຮູບແບບການເທຣດສະກໍປິງເນາະ ທຸກຄົນເນາະ. ກະແນ່ນອນເປັນສັບພາສາອັງກິດອີກເນາະ ສຳລັບໃນການເທຣດມັນກະມີຫຼາຍ ທຸກຄົນເນາະ ເຮົາກະສຶກສາຮຽນຮູ້ໄປມື້ລະໜ້ອຍເນາະ. ມັນກະມີຫຼາຍເດ້ ວ່າຈະເປັນເດເທຣດບໍ່ ສະວິງເທຣດບໍ່ເນາະ. ດຽວຄລິບຕໍ່ໄປ ດຽວຂ້ອຍຈະມາອະທິບາຍໃຫ້ເນາະ. ກະສຶກສາລົງເລິກທາງດ້ານນີ້ ເຮົາກະເກັບກຳຄວາມຮູ້ໄປນຳ ຫຼາຍໆດ້ານທຸກຄົນເນາະ ເວົ້າເລື່ອງການເທຣດ ຫຼາຍໆດ້ານ ຍັງອີກຫຼາຍທີ່ເຮົາຕ້ອງໄດ້ສຶກສາຮຽນຮູ້ ບໍ່ສະເພາະແຕ່ຕະຫຼາດໃນແຕ່ລະມື້ ວ່າການເບິ່ງແນວໂນ້ມ ການຕີແນວຮັບແນວຕ້ານອີ່ຫຍັງຕ່າງໆ ມີຫຼາຍຢ່າງ. ຫຼັກໆກະຢູ່ທີ່ວິໄນ ຢູ່ທີ່ອາລົມຄວາມຮູ້ສຶກຂອງເຮົາ. ຖ້າເຮົາສາມາດທີ່ຈະຄວບຄຸມອາລົມຕົວເອງໄດ້ ເຮົາກໍມີໂອກາດທີ່ຈະຄວບຄຸມເງິນໃນກະເປົາຂອງເຮົາໄດ້. ດັ່ງນັ້ນ ຕັ້ງເປົ້າໝາຍໃຫ້ມັນຊັດເຈນ ແລະ ມີວິໄນເຮັດຕາມແຜນ ຕາມເປົ້າໝາຍທີ່ເຮົາໄດ້ຕັ້ງໄວ້ໃຫ້ໄດ້ເນາະ. ເປົ້າໝາຍຕັ້ງໄວ້ສູງກໍດີເນາະ. ຕ້ອງຮຶດສູ້ເດ້ ສູງນີ້ຕ້ອງຮຶດສູ້ເນາະ ຕ້ອງເຕັມທີ່ກັບມັນ. ໂອເຄທຸກຄົນເນາະ ສຳລັບຄລິບນີ້ກະມາເວົ້າເຖິງຮູບແບບກົນລະຍຸດການເທຣດສະກໍປິງເນາະ. ສຳລັບສັບພາສາອັງກິດ ຫຼືວ່າຄວາມຮູ້ໃໝ່ໆເນາະ ກ່ຽວກັບການເທຣດ ຂ້ອຍກໍເອົາມາແຊ ເອົາມາແບ່ງປັນໃຫ້ກັບທຸກຄົນເນາະ. ການສຶກສາຮຽນຮູ້ໄປນຳກັນທຸກຄົນເອງ. ຂ້ອຍເອງກໍບໍ່ທັນໄດ້ເກັ່ງເນາະ ບໍ່ທັນໄດ້ເກັ່ງທາງດ້ານນີ້ ຍອມຮັບເລີຍວ່າບໍ່ໄດ້ເປັນຄົນທີ່ເກັ່ງ ບໍ່ໄດ້ເປັນຄູເປັນອາຈານທີ່ວ່າຈະມາເປີດຄອດສອນເນາະ. ຂ້ອຍບໍ່ໄດ້ຄິດວ່າຕົວເອງເກັ່ງຂະໜາດນັ້ນ. ຂ້ອຍມາແຊ ມາແບ່ງປັນຄວາມຮູ້ໃຫ້ຟຣີ. ຄືຂ້ອຍເອງກໍລົ້ມລຸກຄຸກຄານມາໃນວົງການນີ້ກໍຫຼາຍປີເນາະ 4-5 ປີແລ້ວ ລົ້ມລຸກຄຸກຄານ ເຈັບໂຕ ພອດແຕກ ອີ່ຫຍັງມາຫຼາຍ ກໍເລີຍເອົາມາແນະນຳ ເອົາມາແບ່ງປັນໃຫ້ກັບທຸກຄົນເນາະ ເວົ້າເລື່ອງປະສົບການ ແລະ ຂ້ອຍເອງກໍມີກຸ່ມມີທີມເນາະ ແຕ່ລະມື້ກໍແຊແບ່ງປັນຄວາມຮູ້ ເທຣດສົດໆໃຫ້ທຸກຄົນເບິ່ງໃນກຸ່ມໃນທີມ. ຄົນທີ່ຈະເຂົ້າມາສຶກສາຮຽນຮູ້ທຸກຄົນເນາະ ຕ້ອງເປັນຄົນທີ່ມັກຮັກທາງດ້ານນີ້ເນາະ ຄົນທີ່ແບບຕົວເອງສົນໃຈທາງດ້ານນີ້ແທ້ໆເນາະ ຢາກລົງເລິກແທ້ໆເນາະ ກະລົງທຶນໂດຍຄວາມຮູ້ເນາະ ຢ່າລົງທຶນໂດຍຄວາມໂລບ ຫຼືວ່າເຫັນຄົນອື່ນໄດ້ ຄິດວ່າ ໂອ້ ການເທຣດມັນງ່າຍຈັ່ງຊັ້ນຈັ່ງຊີ້ເນາະ ເຮົາຢາກເອົາເງິນເຂົ້າມາເທຣດ ເອົາມາລົງທຶນແບບບໍ່ສຶກສາເລີຍ ມີໂອກາດທີ່ຈະເສຍເງິນ. ອັນນີ້ຂ້ອຍກໍໄດ້ແນະນຳ ໄດ້ເຕືອນຕະຫຼອດເນາະ. ໂອເຄທຸກຄົນເນາະ ວ່າເລື່ອງການເທຣດ ການລົງທຶນ ມີຄວາມສ່ຽງສູງຫຼາຍ. ຖ້າงั้ນໃຫ້ສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະນຳເງິນເຂົ້າໄປເທຣດ ເຂົ້າໄປລົງທຶນເດີທຸກຄົນເດີ. ໂອເຄ ແລ້ວເຈີກັນໃໝ່ຄລິບຕໍ່ໄປ ກົດຕິດຕາມໄວ້ທຸກຄົນ.